ພີ່ນ້ອງ ນີ້ກະມາວຽກມາງານເນາະ ລົງຢູ່ບ້ານໜອງຈົວ ບ່າວອຸດົມຄືເກົ່າເນາະ ພີ່ນ້ອງເນາະ. ບັນຍາກາດຖືວ່າອາກາດດີມື້ນີ້ ບ້ານໜອງຈົວເຮົາ ຢູ່ເຮືອນເສຍສັນເພິ່ນເນາະ. ນີ້ບັນຍາກາດພາຍໃນບ້ານ ທາງໃຫຍ່ກວ້າງຂວາງ ພີ່ນ້ອງເອີຍ ແຕ່ວ່າບໍ່ແມ່ນທາງປູຢາງ ແຕ່ວ່າສະດວກສະບາຍເນາະ ໄປມາ. ບ່າວອຸດົມເຮົາກະ ໂອ້ ມື້ນີ້ກຽມຊິລົງຮົ້ວລົງສວນເນາະ ພີ່ນ້ອງເນາະ ຊິໄປຮົ້ວໄປສວນ ກະມີແຕ່ວ່າໄປຕິດຕາມຕອນເຮົາລົງສວນເລີຍເນາະ. ເຮົາຊິພາເບິ່ງກົກກາເຟ ໝາກກາເຟເນາະ. ໄປໃສ ໄປໃສ? ອໍ ບັນຍາກາດຍາມເຊົ້າເນາະ ພີ່ນ້ອງເນາະ. ມາລົງວຽກລົງງານກໍມາລົງເກົ່າ ເກືອບໃຫຍ່ໃສ່ພຸ້ນ ແລ້ວແຫຼະ. ໂອ້ ບັນຍາກາດດີຂະໜາດນະ. ຕອນເຊົ້າເປັນເວລາຢູ່ 8 ໂມງ ແຕ່ວ່າອາກາດຍັງດີເລີຍຢູ່ ຄືຝົນຊິຕົກນີ້. ລົງໄປບ້ານໜອງຈົວເນາະຕອນນີ້ ໄປເບິ່ງ ເຮົາໄປສວນຄືເກົ່າ ໄປສວນກາເຟເດ້ ຕັດຫຍ້າ. ພີ່ນ້ອງ ບ່າວອຸດົມຊື້ຂະໜົມເນາະ ເພິ່ນຊື້ຂະໜົມເນາະ ພີ່ນ້ອງເນາະ. ຊື້ຖົງດຽວນະ ໃຫ້ໝູ່ກິນນຳນີ້ນະ. ນີ້ຄ່ານ້ຳມັນເດີ. ນີ້ມັນເສຍອ່ອງເນາະ. ຄ່ານ້ຳມັນເຈົ້າເດີ. ໂອ້ ຂອບມົກຂອບໃຈຫຼາຍເດີ ບ່າວອຸດົມເອີຍ. ນີ້ ກິນຂະໜົມບ່າວອຸດົມເນາະ ພີ່ນ້ອງເນາະ. ມື້ນີ້ໄປຮົ້ວໄປສວນກັບບ່າວອຸດົມຄືເກົ່າ. ນີ້ ບ່າວອຸດົມເຮົາຊື້ຂະໜົມໃຫ້ກິນນີ້. ໄປຮົ້ວໄປສວນນຳ ພີ່ນ້ອງເນາະ ເສັ້ນທາງຮົ້ວນຳສວນ. ບ່າວອຸດົມນີ້ໜັກອີ່ຫຼີເວີຍ ບ່າວອຸດົມໜັກຫຼາຍ ພີ່ນ້ອງເອີຍ. ນະ ຖ້າວ່າເຮົາລົ້ມ ເຮົາກໍລົ້ມນຳກັນເນາະ ພີ່ນ້ອງເນາະ ວ່າມື້ໜຶ່ງເຮົາຕ້ອງໄດ້ຈັບໂທລະສັບຖ່າຍຄລິບເດ້ ເພື່ອເກັບພາບບັນຍາກາດມາໃຫ້ FC ອ້າຍອຸດົມເບິ່ງເນາະ. ສອງຟາກທາງເນາະ ພີ່ນ້ອງເນາະ ມີແຕ່ຮົ້ວແຕ່ສວນ ຕົ້ນກາເຟ. ສວນກາເຟເນາະ ພີ່ນ້ອງເນາະ. ບໍ່ທັນໄປ ໝໍດອກເພິ່ນກໍໄປສຸດທຳອິດພຸ້ນແຫຼະ ເບິ່ງຊື່ ແລ້ວກໍເບິ່ງ ຊິໄດ້ກວດໄມ້ຄືນເບິດຫັ້ນແຫຼະ. ອັນນີ້ບໍ່? ເທົ່ານີ້ນະ ເຂົ້ານີ້ມື້ໜຶ່ງນີ້ ໄປພຸ້ນບໍ່? ຜູ້ນຳພາເຮົາເນາະ ພີ່ນ້ອງ ຜູ້ນຳພາເຮົາກໍໄປໄວເປັນໄວ ຜູ້ນຳພາເຮົານີ້. ວ່າແລ້ວມັນເຂົ້າຫັ້ນຫຍັງວະ. ວູ້ວູ້ວູ້. ເຮົາກໍກາຍທາງເຂົ້າ ພີ່ນ້ອງເນາະ ຕອນນີ້. ໂອ້ ກາເຟ ໂອ້. ຮອດສວນເນາະ ພີ່ນ້ອງເນາະ. ນີ້ບ່າວອຸດົມເຮົາ ສວນກັບບ່າວອຸດົມເນາະ ແລ້ວກະບ່າວອ່ອງ. ນີ້ ໂອ້ ຖືວ່າບັນຍາກາດເນາະ ກາເຟເພິ່ນກຳລັງຊິໂທມ ພີ່ນ້ອງເອີຍ. ເບິ່ງເດີ ເຮົາຊິໃຫ້ເບິ່ງ ຊິໃຫ້ເບິ່ງໝາກກາເຟອ້າຍອຸດົມເດີ ພີ່ນ້ອງເດີ. ເພິ່ນລີດແຮງແປງງາແລ້ວນີ້. ໂອ້ ຂະໜາດນະ ດຽວຂ້ອຍຊິຖ່າຍກ້ອງຫຼັງໃຫ້ເບິ່ງເດີ ພີ່ນ້ອງເອີຍ. ໝາກກາເຟ ໂອ້ ຖືວ່າງາມຫຼາຍນະ ພີ່ນ້ອງເນາະ ກາເຟນີ້ ປີກາຍມັນເປັນຫຼາຍເນາະ. ນີ້ ຖຽງບ່າວອຸດົມເຮົານີ້ເນາະ ພີ່ນ້ອງເນາະ. ຮະ? ອັນນັ້ນ ຄັນບໍ່ມີໃຫ້ຈັບໃໝ່ບໍ່? ບໍ່ມີ ຈັບແຕ່ໃນຊື່ໃນນີ້. ແຕ່ບໍ່ມີບໍ່ຕ້ອງຈັບ ພີ່ນ້ອງເນາະ. ນີ້ບ່າວອຸດົມເພິ່ນຂະຫຍາຍເນື້ອທີ່ອອກທາງຂ້າງເນາະ ຈະເພິ່ນປູກອັນຫຍັງແຫຼະ ແຕ່ວ່າເປັນກາເຟເນາະ ເປັນກາເຟນ້ອຍສັບອີກເທື່ອໜຶ່ງເນາະ. ນີ້ ໄຊໂກະເນາະ ບໍ່ຈັກກັນມັນຫຍັງໄຊໂກະ ແຕ່ວ່ານີ້ຊື່ມັນໄຊໂກະນະ ກໍເລີຍເອົາກາເຟມາສັບອີກເນາະ. ບ່າວອຸດົມເຮົາພາຍ່າງເລາະສວນເນາະ ພີ່ນ້ອງເນາະ. ໂອ້ ສວນບ່າວອຸດົມນີ້ງາມແຮງນະ ພີ່ນ້ອງເອີຍ. ເພິ່ນມາວຽກມາງານແຕ່ລະມື້ກໍນີ້ແຫຼະ ມີແຕ່ມາກວດເບິ່ງ ເພາະເພິ່ນຈ້າງຄົນເນາະ ເພິ່ນບໍ່ຄ່ອຍມີເວລາມາສວນປານໃດ. ແຕ່ວ່າຮົ້ວສວນນີ້ກໍ ໂອ້ ງາມເດ້ ພີ່ນ້ອງເອີຍ. ນີ້ໆ ໝາກກາເຟນີ້ ຫຼາຍຄົນກໍບໍ່ຮູ້ວ່າໝາກກາເຟມັນເປັນແນວໃດເນາະ ພີ່ນ້ອງ. ນີ້ ນີ້ໝາກກາເຟເນາະ ຢູ່ບ້ານໜອງຈົວເນາະ ພີ່ນ້ອງເນາະ. ມາແວ່ມາຊົມໄດ້ເນາະ ສວນບ່າວອຸດົມເຮົາ. ເພິ່ນຄວບຄຸມຄວາມສູງມັນເນາະ ເພິ່ນເດັດຍອດນີ້ ກາເຟມັນກໍບໍ່ສູງນີ້. ໂອ້ ມີເພຍເຂົ້າແລ້ວນີ້ ນີ້ເພຍພີ່ນ້ອງ ເພຍເນາະພີ່ນ້ອງເນາະ. ໂອ້ ໂອ້ ໝາກກາເຟພີ່ນ້ອງເອີຍ ຈະເບິ່ງນີ້. ພີ່ນ້ອງ ນີ້ກໍແມ່ນສວນບ່າວອຸດົມອີກເນາະ ຕອນທີສອງນະພີ່ນ້ອງເນາະ. ຊິພາເບິ່ງສວນບ່າວອຸດົມ. ໂອ້ ນີ້ກາເຟສຸກແລ້ວ ໂອ້ ສຸກທີ່ຫົວປີດີ ສຸກທີ່ຫົວປີດີເນາະພີ່ນ້ອງເນາະ. ໂອ້ ກາເຟເພິ່ນນີ້ ໂອ້ ເປັນໝາກອີ່ຫຼີເນາະພີ່ນ້ອງ. ນີ້ກໍແມ່ນເຈົ້າຂອງສວນເນາະ ບ່າວອຸດົມນີ້ ສວນຫຼາຍດີ ບ່າວອຸດົມນີ້. ຢ່າສວນເພິ່ນນີ້ ໂອ້ ແປນດີ ດຸເດີ ເປັນຄົນດຸຄົນໝັ່ນນີ້ ວິຖີຊີວິດ. ບ່າວອຸດົມນີ້ເພິ່ນເປັນຄົນດຸຄົນໝັ່ນນະພີ່ນ້ອງ. ນີ້ເບິ່ງຈົນກົກກອງນີ້ ເບິ່ງໝາກກາເຟນີ້ ໂອ້ ເນາະ. ນີ້ພີ່ນ້ອງ ບ່າວອຸດົມເພິ່ນລົງເນາະພີ່ນ້ອງເນາະ. ນີ້ເພິ່ນລົງມາສວນເນາະ ເບິ່ງໃສ່ເບິ່ງເນາະ ເພິ່ນນັບໝາກກາເຟເນາະພີ່ນ້ອງ. ໂອ້ ສະອອນໝາກກາເຟເພິ່ນ ໂອ້ ໂອ້ ກາເຟບ່າວອຸດົມເນາະພີ່ນ້ອງເນາະ ພຸ້ນນະ. ເບິ່ງ ເບິ່ງ ໂທ້ ຈະແມ່ນໜ່ວຍໃຫຍ່ໜ່ວຍດີເນາະ ສະອອນເພິ່ນ. ຄືວ່າລ້ຽງ ເອົາເນາະ ເປັນສວນອ່ອນເນາະ. ນີ້ ຂ້ອຍເຄີຍເຫັນ ກຳລັງເຄີຍເຫັນສວນຄືກັນນີ້ພີ່ນ້ອງເອີຍ ເລີຍມາຖ່າຍພີ່ນ້ອງເບິ່ງນີ້ ໝາກກາເຟ. ໂອ້ ຄັນວ່າ ເຮົາຢູ່ໃນສວນບ່າວອຸດົມເນາະພີ່ນ້ອງ ຕອນນີ້. ແລ້ວບ່າວອຸດົມນີ້ລາວມີກາເຟຫຼາຍຂະໜາດເລີຍ ແຕ່ວ່າ ໂອ້ ເປັນເສດຖີຂອງບ້ານເລີຍນະ ບ່າວອຸດົມເນາະພີ່ນ້ອງ ເບື້ອງຫຼັງລາວ. ແຕ່ວ່າ ເອີ້ນວ່າ ຊັບສົມບັດລາວນີ້ ໂອ້ ຂະໜາດນະ ຫົວສວນລາວແຕ່ລະຕອນ ໂອ້ ພີ່ນ້ອງເອີຍ ເຮົາຈົນແບບສະອອນນຳເນາະ ບ່າວອຸດົມເຮົາ. ທຳມະດາເດີບ່າວອຸດົມນີ້ພີ່ນ້ອງ ເບິ່ງໝາກກາເຟເພິ່ນນີ້ ໂອ້ ແຕ່ລະປີເພິ່ນໃຫ້ກາເຟຈັກວ່າເທົ່າໃດ ຫຼາຍ ເພິ່ນໃຫ້ກາເຟແຕ່ລະປີ. ມື້ນີ້ເຮົາໄດ້ມີໂອກາດເນາະ ເພິ່ນໄດ້ຊວນເຮົາມາຢ້ຽມຢາມເນາະ ມາເບິ່ງສວນເພິ່ນ. ເຮົາກໍໄດ້ເຫັນຫົວສວນນາຍອຸດົມເນາະ ຫຼາຍຂະໜາດ ເຈົ້າຂອງສວນເພິ່ນ ໂອ້ ຄັກຫຼາຍພີ່ນ້ອງເອີຍເນາະ. ຝາກຕິດຕາມເນາະ ກົດໄລກົດແຊ ກົດໄລກົດແຊເນາະພີ່ນ້ອງເນາະ ກົດໄລກົດແຊໃຫ້ບ່າວອຸດົມເນາະພີ່ນ້ອງເນາະ. ເອົາເລີຍບໍ່? ໃຫຍ່ບໍ່? ໃຫຍ່ບໍ່? ໂອ້ ຮັງຕໍ່ເວີຍພີ່ນ້ອງ ໃສ່ເບິ່ງຮັງຕໍ່ເດີ. ນີ້ພີ່ນ້ອງ ຖຽງບ່າວອຸດົມເນາະ ນີ້ ເພິ່ນເຮັດເຮືອນຢູ່ກົກບັ້ງໄຟນີ້ພີ່ນ້ອງ. ໂອ້ ການສີອະ ໂອ້ ພີ່ນ້ອງເຄີຍເຫັນບໍ່ນີ້? ຮະ? ກໍປົງໝາກໄມ້ກໍໄດ້. ນີ້ໆ ພີ່ນ້ອງ ພີ່ນ້ອງເຄີຍເຫັນບໍ່ນີ້? ເຮືອນບ່າວອຸດົມນີ້ພີ່ນ້ອງນີ້. ໂອ້ ເພິ່ນເຮັດຄັກຂະໜາດນັ້ນນີ້. ນີ້ໆ ໂອ້ ເຮືອນບ່າວອຸດົມພີ່ນ້ອງ ນີ້ທາງເພິ່ນເຂົ້າເນາະ ນີ້ເນາະ. ນີ້ ໂອ້ ຂະໜາດເດ້ ບ່າວອຸດົມເຮັດເຮືອນແປກປະຫຼາດຂະໜາດ ເພິ່ນຢູ່ນີ້ແຫຼະ. ນີ້ແມ່ນສວນບ່າວອຸດົມອີກຕອນໜຶ່ງເນາະພີ່ນ້ອງ ເພິ່ນກຳລັງປູກ ເປັນວິວທິວທັດຢູ່ຫ້ອມພູຫ້ອມຜາ. ເພິ່ນກຳລັງຈ້າງຄົນມາຕັດຫຍ້າເນາະພີ່ນ້ອງເນາະ. ສວນຍັງອ່ອນໆເນາະ ພໍດີງາມເນາະ. ນີ້ເຈົ້າຂອງສວນເພິ່ນເນາະພີ່ນ້ອງເນາະ. ນີ້ສວນບ່າວອຸດົມອີກຕອນໜຶ່ງນີ້. ໂອ້ ວ່າຂະໜາດແທ້ ຂອງສວນເນາະ ພີ່ນ້ອງເນາະ. ບ່າວອຸດົມນີ້ຖືວ່າເລະເລີຍນະ. ນີ້ແມ່ນສວນບ່າວອຸດົມເນາະ ພີ່ນ້ອງເນາະ. ນີ້ ເພື່ອຂ້ອຍຢາກໃຫ້ລຳຕົ້ນແຂງແຮງ ເຫັນບໍ່? ມັນຖອນມັນຫົກມັນເຈັດອະ. ສວນງາມ ມັນຕ້ອງມີທີ່ໄປທີ່ມາເດ້ພີ່ນ້ອງເອີຍນີ້. ມັນຕົ້ນເຮົາບໍ່ແຂງແຮງເນາະ. ບອກເຂົາເນາະ. ນີ້ມັນຫົກ ເຮົາຕັດດອກອອກໂລດເນາະ. ຫຼັງຈາກລຳຕົ້ນແຂງແຮງແລ້ວ ຫຼັງຈາກ ບ່າວອຸດົມເນາະພີ່ນ້ອງເນາະ. ນີ້ເພິ່ນມາຮອດເຮືອນນະ ເພິ່ນມາແຕ່ເລາະສວນເພິ່ນ. ຂໍຈົບ. ນີ້ເປັນການຈົບຄລິບຂອງບ່າວອຸດົມເນາະພີ່ນ້ອງ. ຂໍຈົບດ່ວນ. ບ່າວອຸດົມເຮົາຢູ່ທີ່ເພິ່ນຢູ່ຖຽງນາເພິ່ນເນາະ ເພິ່ນຢູ່ໄຮ່ຢູ່ສວນເພິ່ນ. ໂອ້ ຂະໜາດໄດ໋ພີ່ນ້ອງ. ໂອ້ ໄດ້ເລີຍເນາະ. ແລ້ວກໍ ກົດໄລກົດແຊຕິ ເຈົ້າກໍວ່າ ກົດໄລກົດແຊໃຫ້ເດີ. ຝາກກົດຕິດຕາມໝາອຸດົມເດີພີ່ນ້ອງເດີ.